ຫຍັງ? ຫົວຫຍັງ? ເຮົາຫຼອນໄດ້ນີ້ໄດ໋. ຮະ? ເຫັນໃດ? ຈານຄືອ່ອນແທ້ວະ. ມີອັນດຽວນີ້ບໍ່? ແມ່ນ. ພໍ່ໃຫຍ່ໃຈດີອີກທ່ານໜຶ່ງ ໂດຍ ຢູ່ທາງຝັ່ງໄທ ເພິ່ນກໍໄດ້ຊ່ອຍສົມທົບເຂົ້າມາ ໂດຍ ເຮັດຫ້ອງນ້ຳໃຫ້ເຈົ້ານີ້ແຫຼະ. ໂດຍ ເພິ່ນຝາກເງິນມາຊ່ອຍສົມທົບນຳ. ຮອບກ່ອນບ່າວຕູນແຈ້ງນ້ອງເພິ່ນ ກໍເປັນທາງອ້າຍໃຫຍ່ໃຈດີຄືກັນ 1000 ບາດ. ອີກຮອບນີ້ທາງພໍ່ໃຫຍ່ໃຈດີຮ່ວມສົມທົບມາອີກ 300 ບາດ ພີ່ນ້ອງເນາະ. ກະສະຫຼຸບແລ້ວຢູ່ນຳອ້າຍນີ້ ມີຢູ່ລວມແລ້ວມີສອງທ່ານ 1300 ບາດເດີ. ໂດຍ ອັນນີ້ບ່າວຕູນໄລ່ຕົວຍອດກົມໆໃຫ້ເຫັນ ແຕ່ວ່າແທ້ຈິງມັນ ເວລາບ່າວຕູນໄປຖອນອອກ ມັນກະອາດຊິໄດ້ບໍ່ເຕັມດອກພີ່ນ້ອງ ເພາະວ່າຫັກຄ່າທຳນຽມນຳແດ່ ກໍຊິວ່ານະ ມີແຕ່ວ່າມາແຈ້ງໃຫ້ນ້ອງເພິ່ນຮັບຮູ້ນຳ. ໂດຍ ແລ້ວກະໃຫ້ FC ໄດ້ຮັບຮູ້ນຳກັນອີກເນາະ ວ່າງົບມີສ່ຳໃດແລ້ວເນາະ. ໃນຜັກເນາະ ແຕກແລ້ວບໍ່ໂຕນີ້ເນາະ? ຄິດນຶກວ່າເຫັນທາງບ່າວໄລຊື້ມາໃຫ້ປູກວ່າຊັ້ນ. ແຕ່ແລກຖ້າວ່າບໍ່ມີອັນໃຜຊື້ມາໃຫ້ ບ່າວຕູນຊິຊື້ມາໃຫ້ນ້ອງເພິ່ນຢູ່ພີ່ນ້ອງ ແຕ່ວ່າບ່າວໄລຊື້ມາແລ້ວກະຢ່າເນາະ. ໂຕນີ້ກະກຳລັງແຕກນະ ບໍ່ຮູ້ວ່າຊິແມ່ນໃນຜັກຫຍັງໂຕນີ້ ນີ້ ຜືດລືດຢູ່ ຜັກກາດບໍ່ ຫຼືວ່າຜັກຫຍັງເນາະ. ເອົາ ພົບເຈີກັນເນາະພີ່ນ້ອງ ພີ້ແຫຼະ ທາງບ່າວຕູນກໍໄດ້ເຂົ້າມາຫາທາງນ້ອງນ້ອຍເນາະ ຫຼືວ່ານ້ອງອິວເຮົາ. ບ່າວຕູນກໍບໍ່ໄດ້ມາສອງມື້ສາມມື້ແລ້ວພີ່ນ້ອງເນາະ. ປ້າ ລົມພັດເຢັນຈ້ວຍໆເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສະບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນຊ່ວງບ່າຍ 3 ໂມງວ່າຊັ້ນຊະ. ບັນຍາກາດຄຶ້ມຄືຝົນຊິຕົກນີ້ເດ້ພີ່ນ້ອງ. ຖືວ່າອາກາດເລີ່ມເຢັນອີກແລ້ວເນາະ. ແຕ່ວ່າກໍຕາມຫຼັກມັນ ຕາມແທ້ຈິງມັນແລ້ວນັ້ນ ແຕ່ລະປີທີ່ຜ່ານມາພີ່ນ້ອງເອີຍ ຊ່ວງເດືອນ 3 ອອກໃໝ່ 3 ຄ່ຳ ຫຼືວ່າເດືອນ 3 ລາວເຮົານີ້ ແທ້ຈິງມັນຊິໜາວກວ່ານີ້ ເຢັນ ແຕ່ວ່າພໍບຸນເມື່ອຄືນນີ້ກໍບໍ່ໄດ້ປານໃດພີ່ນ້ອງເອີຍເນາະ ເດືອດຮ້ອນ. ຕື່ນມາມື້ນີ້ແຫຼະ ຈັ່ງວ່າເລີ່ມແບບຄຶ້ມຄືຝົນຊິຕົກ. ເບິ່ງພີ່ນ້ອງ ນີ້ ທ້ອງຟ້າກໍໄດ້ເນາະ. ນີ້ແຫຼະ ເທົ່າຄືແຕ່ປີທີ່ຜ່ານມານີ້ກໍແບບໜາວເຢັນກວ່ານີ້ເນາະ. ດີບໍ່ດີມີຝົນໂປຍລົງນຳຫັ້ນນະ ຮຳຫຼອກງິ້ວ ຮຳຫຼອກໝາກມ່ວງ ແຕ່ອັນນີ້ຖືວ່າບໍ່ປານໃດປີນີ້. ເອົາ ບໍ່ຫຼາຍໃຫຍ່ຫ່າງພີ່ນ້ອງເອີຍ ທັງບ່າວຕູນກໍແນ່ນອນແຫຼະ ໄດ້ເຂົ້າມາມື້ນີ້ເນາະ ກໍມາທາງນ້ອງເພິ່ນ ຄືຈັ່ງວ່າໄດ້ເຫັນເຮັດ ລົງມືເຮັດແລ້ວ ຂຸດຫ້ອງນົງຫ້ອງນ້ຳວ່າຊັ້ນເນາະ. ໄດ້ຈັກແມັດແດ່ເລພີ່ນ້ອງ ທາງບ່າວຕູນກໍບໍ່ໄດ້ມາມື້ສອງມື້ແຫຼະເນາະ. ກໍພໍດີທາງບ່າວຕູນໄດ້ມາມື້ນີ້ ກໍແນ່ນອນລະພີ່ນ້ອງເນາະ ເຂົ້າມາຫາທາງອີ່ຫຼ້າເພິ່ນ ກໍພໍດີມີຂ່າວດີຊິມາແຈ້ງໃຫ້ນ້ອງເພິ່ນຮັບຮູ້ນຳກັນ ແລ້ວກະແຈ້ງໃຫ້ FC ໄດ້ຮັບຮູ້ນຳກັນເນາະ. ຄືມີທາງເງິນທາງຜູ້ໃຫຍ່ໃຈດີເພິ່ນຊ່ອຍສົມທົບເຮັດຫ້ອງນ້ຳພີ່ນ້ອງເນາະ ຢູ່ທາງຝັ່ງໄທ. ທາງພໍ່ລາວກໍບໍ່ໄດ້ຂໍອອກຊື່ສຽງລຽງນາມດອກ ກະເອົາເປັນວ່າຜູ້ໃຫຍ່ໃຈດີກໍແລ້ວກັນເດີ ບ່າວຕູນເດີ ວ່າຊັ້ນເນາະ. ໄດ້ຄວາມສົມທົບມາ 300 ບາດພີ່ນ້ອງເນາະ. ກະຖ້າວ່າແລກເປັນກີບນີ້ກໍຊິໄດ້ຢູ່ປະມານ 200,000 ໜ້ອຍໆນີ້ແຫຼະ ເຫຼືອຈາກຫັກຄ່າທຳນົງທຳນຽມເນາະ. ທາງພໍ່ລາວກະບໍ່ມີຫຼາຍ ແຕ່ກະຢາກຊ່ອຍລາວວ່າເນາະ. ເອົາ ສ່ຳນີ້ກະ ໂອ້ຍ ດີໃຈນຳແຫຼະ ທາງບ່າວຕູນກະໄດ້ ກະຂໍຂອບບຸນຂອບຄຸນ ຂອບອົກຂອບໃຈທາງຜູ້ໃຫຍ່ໃຈດີຫຼາຍໆເດີເນາະ ຈາກຝັ່ງໄທ ມີນ້ຳຈິດນ້ຳໃຈຊົດຊ່ອຍທາງນ້ອງນ້ອຍເນາະ ຮ່ວມສົມທົບເຮັດຫ້ອງນ້ຳໃນຄັ້ງນີ້. ກະຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສະຈາກໂລກໄພໄຂ້ເຈັບທັງປວງທັງຫຼາຍເດີເນາະ. ບໍ່ວ່າເຮັດທຸລະກິດການງານໃດໆ ຄ້າຂາຍງາຍມືຫຍັງ ກະຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ. ສາທຸເນາະ. ໄປ ດຽວເຂົ້າໄປຫາແຈ້ງນ້ອງເພິ່ນກ່ອນນະ ເຫັນລົງມືຂຸດໜອງນ້ຳງ່ວຍໆຢູ່ ຄືຈັ່ງວ່າຊິຖ້ວມຫົວລະບາດນີ້ ຄືຊິໄດ້ຫຼາຍແມັດເຕີບຢູ່ພີ່ນ້ອງ. ດຽວໄປເບິ່ງນຳອີ່ຫຼ້າເພິ່ນກ່ອນເນາະ ພຸ້ນລະ ໂອ້ ເລືອກໝ່ອງນັ້ນແຫຼະພີ່ນ້ອງ ໄປ. ໂອ້ ໂກ້ງໂກ້ຍ ໂກ້ງໂກ້ຍຢູ່ ຢູ່ຜູ້ດຽວບໍ່? ແມ່ພໍ່ໄປທາງໃດເບິດແຫຼະ? ມິດອິມຊິມຢູ່ບາດທີນີ້. ຈຸໄຟແນວນີ້ນີ້ ມີແຕ່ຊິນັ່ງໝົກໃນໝາກຂາມຈີ່ມັນເທົ່ານັ້ນແຫຼະພີ່ນ້ອງເອີຍ. ໂອ້ ບໍ່ໄດ້ພໍ້ກັນສອງສາມມື້ນີ້ ຂຸດຫ້ອງນ້ຳຊິແລ້ວແລ້ວເນາະເຮີ້ຍ. ໂດຍ. ລຸຍຜູ້ດຽວເລີຍບໍ່ລະ? ໂດຍ. ເກັ່ງແທ້ ຜູ້ໃດໄດ້ເປັນລູກເປັນເມຍນີ້ສະບາຍເລີຍແນວນີ້. ໂດຍ. ເນາະ. ພໍ່ໄປໃສ? ເມືອບ້ານ. ເມືອບ້ານ. ລາວຄືບໍ່ຢູ່ນາຈັກເທື່ອ? ແມ່ກໍເມືອບ້ານ. ເອົ້າ ເພິ່ນໄປຫຍັງລະ? ເພິ່ນວ່າບໍ່ມີວຽກ. ອໍ ເພິ່ນວ່າມີວຽກ. ໂດຍ. ເມືອແຕ່ເຊົ້າພຸ້ນບໍ່? ແມ່ນ. ກິນເຂົ້າແລ້ວ? ກິນແລ້ວ. ໄດ້ຫຍັງກິນ? ກິນກັບໄຂ່ມົດແດງບ່າວໄລ່ ແລ້ວກະສົ້ມຜັກ. ໄຂ່ມົດແດງ. ເພິ່ນຊື້ເດ້. ເພິ່ນຊື້ມາ. ພາກັນມາເຮັດກິນບໍ່? ແມ່ນ. ເອົາ ໜີບໄມແດ່ລະ. ສະບາຍດີພີ່ນ້ອງແດ່ເດີ. ສະບາຍດີ. ສະບາຍດີ. ຂຸດກໍພໍຂຸດຢູ່ເອີຍ ມີແນວກິນນຳນີ້. ເອົາເນາະ ຂະໜົມຕັ້ງຄຽງຂ້າງຢູ່ ພໍຂຸດຢູ່. ເປັນແນວໃດ ໂອເຄຢູ່ລະວ່າ ຂຸດກໍໄດ້? ກະແຂງຢູ່. ແຂງຢູ່. ແມ່ນ. ຫາກແຕ່ວ່າມັນເປັນດິນນີ້ກໍຍັງພໍໄດ້ຢູ່ນະ ແຕ່ໂຄບໆຢູ່. ລົງມືໄດ້ຈັກມື້ນີ້ ລົງມືຂຸດນີ້? ສາມມື້. ສາມມື້ແລ້ວ. ໂດຍ. ເຈົ້າຜູ້ດຽວບໍ່? ຂຸດກັບພໍ່. ອໍ ພໍ່ນຳ. ໂດຍ. ອຶບ. ມີແຕ່ອັນສຽມອັນນັ້ນບໍ່? ສຽມຊື່ບໍ່ໄດ້ມີບໍ່ລະ? ມີ. ແຕ່ ວ່າງົວຊິເຂົ້າສວນເຮົາບໍ່ຈັກ. ງົວມາໃສນະ? ເຫັນມັນມີມັນຮ້ອງບູບູຢູ່. ງົວສີຂາວ ງົວໃຜນະ? ເຂົ້າສວນເຮົາບໍ່? ບໍ່ນະ. ຫັ້ນເດ້ ພຸ້ນເດ້ນະ. ໂອ້ ນອກຮົ້ວຢູ່ພຸ້ນນະ. ໃຊ່ ເດ້ ເດ້ ຮຽບຮ້ອຍ ຮີບໄປບາດນີ້. ໂອ້ຍ ແລ່ນເປັນແລ່ນພີ່ນ້ອງເອີຍ ເສັດເບິດຄັກໆບາດນີ້. ຮຶບ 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 ຈວດມັນແດ່ ຈວດມັນແດ່ ຈວດມັນນຳ. ເຮີ້ຍ. ໂອ້ຍເນາະ ງົວນີ້ກໍໄດ້. ໃສ ມັນກິນແລ້ວບໍ່ນະ? ຍັງ. ໄປ ໄປໄລ່ມັນກ່ອນຊັ້ນ. ງົວໃຜນະ? ງົວເຂົາເຈົ້າເລີຍ. ງົວເຂົາເຈົ້າ. ເຮີ້ຍ. ມັນມີໝາກແຕງໝາກຖົ່ວເລີຍ ມັກແຫຼະງົວ ແລ້ວກໍມີຫຍ້ານຳນະພີ່ນ້ອງ. ໂອ້ ຫຼັ່ງມາເປັນສາຍເລີຍ ໄລ່ໄປໄກໆກ່ອນ. ເຮີ້ຍ. ນັ້ນເດ້ ບໍ່ຢູ່ ມັນລັອກຊ່ຳນີ້ ຮົ້ວຊ່ຳນີ້. ເຈີບໄປກ່ອນ. ເຮີ້ຍ ເຮີ້ຍ. ພວນ. ເຮີ້ຍ. ອະໄລ ເຮີ້ຍ. ຮີ້ຍ ຮີ້ຍ. ເພາະວ່າງົວເພິ່ນປ່ອຍເນາະ ຊ່ວງແລ້ງພີ່ນ້ອງ ບໍ່ໄດ້ປູກບໍ່ໄດ້ຂັງດອກຊ່ວງແລ້ງ ເຮົາກໍປູກຜັກປູກຫຍັງ ກໍມີແຕ່ເບິ່ງແຍງເອົາ ຄອຍລະວັງຢ້ານມາກິນຫັ້ນນະ. ຂຸດຫ້ອງນ້ຳພີ່ນ້ອງ ຖ້າເນາະ ບາງເທື່ອຊ່ອຍ ພໍ່ເພິ່ນຊ່ອຍນຳວ່າຊັ້ນ ແຕ່ວ່າມື້ນີ້ຜູ້ເປັນແມ່ພໍ່ເຂົ້າບ້ານວ່າຊັ້ນເນາະ ບໍ່ໄດ້ຢູ່ນຳ. ນີ້ລະເພິ່ນຂຸດຄົນດຽວ ເອົາ ກໍດີແລ້ວລະເນາະ ຊ່ອຍໆກັນ ຄົນລະນິດຄົນລະໜ້ອຍພີ່ນ້ອງ. ບໍ່ຕູນຢ້ານຍັງບໍ່ໄດ້ຊ່ອຍດອກມື້ນີ້ ເພາະວ່າມື້ວານນີ້ກໍເຮັດຄອກແບ້ ປາດໂທ້ ປວດເບິດຫຼັງ ປວດເບິດແອວນີ້ກໍໄດ້ ຍົກຕຽງເຂົ້າໄປໃຫ້ແບ້ນອນນີ້ກໍໜັກ ແຕ່ວ່າຈະເປັນເກືອບທັບຫົວເມຍມື້ວານນີ້. ດຽວເຊົາມີແຮງກ່ອນ. ໃຫຍ່ແລ້ວເນາະ ບັກແຕງຕົວເນາະ. ໃຫຍ່ແລ້ວເດ້. ໃກ້ຊິໄດ້ກິນແລ້ວ. ໃກ້ຊິໄດ້ກິນແລ້ວ. ໂດຍ. ໄຄຢູ່ສາຄຳເວົ້ານັ້ນນະ ສຽມເສຍຖົ່ວອັນໃໝ່ບໍ່ນີ້ນະ? ໂດຍ ແມ່ນແຫຼະ. ຕົວນີ້ນຳເນາະ. ໂດຍ. ຂັ້ນໄວ້ ໄຄກວ່າອັນບໍ່ມີຮົ້ວເນາະ. ແມ່ນ. ເຮັດຂັ້ນໄວ້ອັນຊົ່ວຄາວວ່າຊັ້ນຊະ. ໂດຍ. ເກືອບໄດ້ນະເນາະ. ຖ້າວ່າງົວເຖິກຕົວນີ້ບໍ່ຮ້ອງນີ້ ເຢັນຮຽບຮ້ອຍແລ້ວຫະ. ແມ່ນ. ໂອ້ຍ ລົມໜາວມື້ນີ້ກໍໄດ້. ເດືອນ 3 ເດ້ ເນາະ. ແມ່ນ. ວ່າມື້ຄືນນີ້ບຸນ ມື້ຄືນນີ້ຢູ່ບ້ານອ້າຍຄືບໍ່ໄດ້ໜາວນີ້ນີ້. ຄືນນີ້ກໍໜາວເດ້ ມື້ຄືນນີ້ໄດ໋. ບໍ່ນະ ບໍ່ໄດ້ປານໃດ. ໜາວມື້ຄືນນີ້ກໍໄດ້. ຮູ້ຢູ່. ມັນກຳລັງ ກຳລັງ ໄດ້ດິນຢູ່. ກຳລັງ ມື້ຄືນມັນກຳລັງໜາວ. ບໍ່? ໂດຍ. ບໍ່ໄດ້ປານນັ້ນນະ. ບໍ່ ທຸກປີມັນຊິເຢັນກວ່ານີ້ເດ້. ໂດຍ. ກໍມັນນີ້ ມີແຕ່ນັ້ນເຫຼັກ ເຫຼັກອັນສະແລງບໍ່ມີບໍ່ລະ? ບໍ່ມີ. ບໍ່ມີເຫຼັກສະແລງ ຍັງວ່າມັນງ່າຍເນາະ. ໂດຍ. ສັບແຕກໂຄບ ແຕກໂຄບໂລດເດ້ ລົງມືເຮັດຫາກໍໄດ້ 3 ມື້ວ່າຊັ້ນ. ຊິມີຈັກທໍ່ນີ້? ຊິມີຈັກ ສາມ ສີ່ທໍ່ບໍ່? ຂ້າງລະສາມບໍ່? ສີ່ທໍ່. ສີ່ທໍ່. ແມ່ນບໍ່? ບໍ່ລົ້ນດອກຊັ້ນ ຄຳເວົ້ານັ້ນນະ. ໂດຍ. ເພາະວ່າມັນ ຄຳວ່າມີສີ່ທໍ່ ແລະຝັ່ງລະສອງບໍ່? ໂດຍ. ແມ່ນບໍ່? ຝັ່ງລະສອງທໍ່. ໂອ້ ວັດແລ້ວບໍ່ນີ້? ວັດແລ້ວ ແຕ່ວ່າບໍ່ຮູ້ວ່າອັນນັ້ນມັນເສຍເດ້. ຮະ? ຫຼັກມັນເສຍເດ້. ຫຼັກເສຍແລ້ວ. ແມ່ນເດ້ ຕ້ອງຂຸດຂ້າງນີ້. ປະມານນັ້ນບໍ່? ໂດຍ. ທໍ່ມັນກະເທົ່າໃດວະພີ່ນ້ອງເອີຍ? ຄວາມສູງມັນ 50 ເຊັນບໍ່ ຕໍ່ທໍ່ໜຶ່ງ? ຖ້າວ່າຝັ່ງລະສອງກະ 50 ເຊັນ ຂຸດລົງໄປຄວາມເລິກກະປະມານແມັດໜຶ່ງ. ໂດຍ. ແລ້ວກະຄວາມກວ້າງນີ້ເທົ່າໃດລະ? ຮອດບໍ່ 80? ປະມານນີ້ແຫຼະ. ຫື? ປະມານນີ້ແຫຼະ. ປະມານນັ້ນແຫຼະ. ໂດຍ. ປະມານນັ້ນແຫຼະວ່າຊັ້ນ. ຫົວຫຍັງ? ໂອ້ຍ ເນາະ ອາລົມດີແທ້. ຂຸດລົງໄປມັນກໍແຕກໂຄບໆຢູ່ເດ້. ແມ່ນ ດິນດາກ. ມັນເປັນດິນແນວນີ້ເນາະ. ໂດຍ. ຖ້າວ່າດິນແຮ່ນີ້ອີກແບບໜຶ່ງເດ້ນີ້. ໂດຍ. ດິນແຮ່ຊິອີກແບບໜຶ່ງ ແຮງຂຸດຍາກກວ່ານີ້. ແມ່ນ. ພີ່ນ້ອງເອີຍ ເນາະ. ສຽງຫາກະດອກແດກກະດອກແດກ ເນາະເຮີ້ຍ ເບິ່ງແນວໃດ ຫຼຸດອອກນີ້ກໍພໍແຮງໄດ້ ເຫັນວ່າກະ ນີ້ແຫຼະ ມີຫ້ອງນ້ຳຫ້ອງໃນກໍຊິໄດ້ໃຊ້ໄດ້ສອຍ ມັນຈັ່ງສະດວກສະບາຍ ຍາມກາງຄ່ຳກາງຄືນ. ໂດຍ. ເນາະ ຈັ່ງບໍ່ຢ້ານ. ໄດ້ເທົ່າໃດແລ້ວງົບເຮົາ? ບໍ່ຮູ້. ຫ້ອງນ້ຳນີ້ໃດ? ໂດຍ. ວ່າບໍ່ໄດ້ມີທາງໃດມາເພີ່ມເຕີມບໍ່? ມີວານນີ້. ມີເທົ່າໃດທາງໃຜ? ບ່າວພອນໄຊ 960,000. ບ່າວຍາວ ຄືວ່າ 2,000,000 ນີ້ແຫຼະ. ບໍ່ ວານນີ້ບໍ່? ໂດຍ. ນີ້ ໄດ້ເພີ່ມອີກເດ້. ແມ່ນ. ດີແລ້ວ ດີແລ້ວ ຄົນລະນິດຄົນລະໜ້ອຍຊ່ອຍກັນ ຫຼາຍໆທາງພີ່ນ້ອງ ຄືເວົ້າຫັ້ນແຫຼະ ເຮັດຫ້ອງນ້ຳນີ້ກໍເບິດຫຼາຍເຕີບຢູ່ໃດ ບໍ່ຕ່ຳກວ່າ 20,000 ພຸ້ນໃດ ໄລ່ຕົວເລກຂີ້ໄລ່ເລີຍນະ 20,000 ນະ 30,000 ພຸ້ນໃດນາງເອີຍ. ໂດຍ ແມ່ນ. ເພາະວ່າມັນຫຍັງຕິ ຄ່າສ້າງແດ່. ແມ່ນ. ບລັອກ ແຮ່ ຊາຍ ປູນ ນີ້ ເຫຼັກ ຈັ່ງຊີ້ ໄມ້ ສ້າງ ໄດ້ແລ້ວບໍ່ສ້າງ ສັງກະສີ ຈັ່ງຊີ້ ໂອ້ຍ ບໍ່ແມ່ນໜ້ອຍເດ້ພີ່ນ້ອງເອີຍ ກະຄືພີ່ນ້ອງເພິ່ນວ່າ ໂອ້ຍ ປະມານ 8-9,000 50,000 ນີ້ກະໄດ້ແລ້ວ ບໍ່ຕູນເອີຍ ເຮັດຫ້ອງນ້ຳວ່າຊັ້ນ ຖາມວ່າໃນລາຄານັ້ນໄດ້ບໍ່? ມັນກະໄດ້ຢູ່ ໄປຊື້ອັນພວກອັນທໍ່ນີ້ມາແຫຼະ ໂຖຊັກໂຄກມາແຫຼະ ອັນເຮັດເອົາເສົາໄມ້ກົມປາກະແຕ້ມາແອ້ມນັ້ນ. ແມ່ນ. ອັນນັ້ນບໍ່ຕູນບໍ່ຖຽງພີ່ນ້ອງ ໄດ້ຢູ່ເນາະ. ໂດຍ. ແຕ່ວ່າເຮົາກໍ່ບລັອກ ພວກບລັອກ ພວກແຮ່ ພວກຊາຍນີ້ ເຫຼັກຫຼາປູນໄມ້ມຸງຫຼັງຄາ ໂອ້ 10,000 ບໍ່ຕູນແນມບໍ່ເຫັນໄດ້ວ່າມັນຊິໄດ້ສ່ຳໃດຫັ້ນນະ ກໍຊິວ່າ. ໂດຍ. ຖ້າວ່າເຮັດຄືເວົ້ານັ້ນ ຄືບໍ່ຕູນເວົ້ານັ້ນ ຊື້ປາກະແຕະແອ້ມເອົານັ້ນໄດ້ ແຜ່ນໜຶ່ງ 80,000 90,000 ນີ້ ໄດ້ຢູ່ໂຕນະ ບໍ່ຖຽງໂຕນະ. ຍາກຈັ່ງໃດພີ່ນ້ອງ ບໍ່ແມ່ນວ່າບໍ່ຕູນບໍ່ເຄີຍເຮັດ ເຄີຍເຮັດຢູ່ຫ້ອງນ້ຳນີ້ກໍໃຊ້ງົບນີ້ກໍຫຼາຍພໍສົມຄວນ. ຕອນເຮົາຍັງບໍ່ທັນໄດ້ຊື້ນີ້ ອັນວ່າຈະນ້ອຍເນາະ. ແຕ່ພໍຊື້ແລ້ວບັດເຄື່ອງມັນແພງເດ້. ແມ່ນລະ ບັດພໍເຮົາໄດ້ລົງມືເຮັດແລ້ວນີ້ ໂອ້ຍ ອັນນີ້ກະບໍ່ພໍ. ແມ່ນ. ອັນນີ້ກະບໍ່ພໍ ອັນນີ້ກະແພງ ອີຫຍັງປະມານນີ້ນະ. ໂດຍ. ທຸກຢ່າງພີ່ນ້ອງ ຂອງຄູ່ມື້ນີ້ແຮງແພງຢູ່. ແມ່ນຫຍັງ? ຫົວຫຍັງນະ? ສ້າງຍາກແທ້ເນາະ. ຍາກບໍ່? ໂດຍ. ບໍ່ຍາກນະ ມັນຊິຮອດແມັດໄດ້ແລ້ວຫັ້ນເນາະ. ໂດຍ. ແມັດນີ້ກໍພໍດີແລ້ວແຫຼະນີ້ ແມັດກໍໄດ້. ໝາກກ້ວຍອ້າຍສຸກແລ້ວໃດ໋. ຮະ? ໝາກກ້ວຍອ້າຍສຸກແລ້ວໃດ໋. ສຸກແລ້ວບໍ່? ສຸກສອງຫວີບໍ່? ໂອເຄ. ເຮັດອ່ອງຕ່ອງຢູ່. ເຮັດອ່ອງຕ່ອງຢູ່. ໂດຍ. ໂອ້ຍ ຄັກໆໆໆ ຈົນວ່ານັ້ນນະ. ເອົາ ດຽວຈັ່ງວ່າກັນເນາະ. ໂດຍ. ເບິ່ງໆໆ ພີ່ນ້ອງເອີຍ ອຶບ ຂຶ້ນແຕ່ຝັ່ງດຽວ ຝັ່ງນີ້ຂຶ້ນບໍ່ໄດ້ບໍ່? ໄດ້ຢູ່. ໄດ້ຄືກັນ. ຈົກສ່ວນກໍຄືຈະວ່າອ່ອນແທ້ເນາະ. ເກັ່ງຢູ່ເດ້ເນາະ. ແຕ່ວ່າ ອີຫຍັງນະ ແຕ່ວ່າລົມໄດ໋ມື້ນີ້ພີ່ນ້ອງເອີຍ. ແລ້ວນັ້ນ ອ້າຍຊື້ໝີ່ມາຕ້ອນເດີ. ໂດຍ. ຂອບໃຈເດີ. ເອົາ ອ້າຍຊື້ໝີ່ມາຕ້ອນ. ພີ່ນ້ອງເອີຍ ດຽວ ຈະແມ່ນອົດໃຈບໍ່ໄຫວແທ້ເດ້. ອ້າຍຊິລົງມາຂຸດຊ່ອຍເຮົາບໍ່? ຊິຊ່ອຍຢູ່. ໃຫ້ໂຕຕັກແລ້ວກ່ອນ ດຽວຊິຂຸດຊ່ອຍດອກ ຈັກນິດຈັກໜ້ອຍ. ຈັກນິດຈັກໜ້ອຍ. ແມ່ນຫຍັງປວດແອວ ມື້ວານນີ້ກໍໂຈມຄອກແບ້ ເຮັດຄອກແບ້ ບໍ່ໄດ້ມາມື້ວານນີ້. ອຶບ ແຕ່ວ່າອ້າຍບໍ່ເຄີຍຂຸດບໍ່? ຮະ? ແຕ່ວ່າອ້າຍບໍ່ເຄີຍຂຸດບໍ່ວະ? ບໍ່ຮູ້. ເຄີຍຢູ່ດອກ ຫຼາຍຄົນຊ່ອຍກັນຄືວ່າຫັ້ນແຫຼະ. ໂດຍ. ແປັບດຽວກໍແລ້ວ. ເອົາຫົວຫຍັງ? ມັນຄືສ້າງຍາກແທ້ວະ? ຮະ? ມັນຄືສ້າງຍາກແທ້? ສ່ວນຕົວອ່ອນເນາະ. ນີ້ ສ່ວນຕົວອ່ອນມັນແນວນັ້ນໃດ໋. ໃຜເປັນຄົນວັດນີ້? ບ່າວຕຽງ. ໂທດ ບ່າວລີ. ທາງບ່າວລີວັດໃຫ້. ໂດຍ. ຄວາມກວ້າງຄວາມຍາວຫັ້ນນະພີ່ນ້ອງ. ປະມານ ຫຼັກມັນຢູ່ນີ້ແຫຼະ. ແຕ່ມັນເຫ່ຍລະ ມັນເສຍລະ. ບະ ກະຊິປະມານນີ້ແຫຼະ ຄຳສອງທໍ່ລຽງກັນ. ໂດຍ ລຽງກັນລົງ ພັງລະສອງ ເປັນໂຕກັ້ນກອງ ກອງນ້ຳ ກອງຕອນ. ເວົ້າແລ້ວຫົວເລີຍພີ່ນ້ອງ ເວົ້າດີແຫຼະ. ຍັງເຕັມກໍບໍ່ຍາກເນາະ. ໄລ່ລົງໄປໃສ່ນີ້ແຫຼະ. ໂອ້ຍ ມັນຈະໄດ້ເປັນເຂົ້າ. ຄວາມງາມພຸ້ນແຫຼະ ຂຽວກຸບ ເວົ້າລັອກຕົວນີ້. ໄດ້ບໍ່? ໄດ້ແລ້ວ. ເບິ່ງ ຊິລອງເບິ່ງ. ອຶບ ໂອ້ໂຫ ຈັບເຂັມຈົກຄືຈະວ່າປວດຈຸ້ຍຢູ່ແທ້ເດບາດນີ້. ໃຊ່ ມັນຄືຮ້ອນແທ້ເຂັມຈົກກະ. ມັນຄວາຍເດ້. ມັນຄວາຍແຫຼະ. ເອີ ເລ່ງເລ່ງຢູ່ຕິ. ແມ່ນ. ຈັ່ງວ່າເຫຼັກສະເລັງນີ້ຄັກຢູ່ນີ້. ຖືກຮາກໄມ້ບໍ່ ຄືແຂງຕຶງໆຢູ່? ບໍ່ ດິນນັ້ນເດ້. ນະ? ດິນດານ ດິນນັ້ນ. ເອີ ເພື່ອແລ້ວນີ້ມືໂພງໄປໄດ້ນີ້ເນາະ. ແມ່ນ. ແຕ່ກໍໃກ້ແລ້ວລະ. ຫົວຫຍັງ? ມັນສູດນີ້ແຫຼະ ເຫັນບໍ່ ຜູ້ເຖົ້າເພິ່ນເຮັດນະ. ໂດຍ. ໂຕເຫັນບໍ່? ບໍ່. ມືມັນແຫ້ງເດ້ພີ່ນ້ອງ ມັນເຈັບເດ້. ໂດຍ. ນະ ໄອ້ຮອດ ມືມັນແຫ້ງເດ້ ຖົມລາຍໃສ່ບາດນີ້. ແດງຢູ່ເດ້. ນີ້ ໂອ້ຍ ເອີ ເປັນດິນຫຼາກເນາະ. ແມ່ນ. ດາກແກມມານີ້ເລີຍພີ່ນ້ອງ ແກມດິນ. ໃຜເຂົ້າມາຫາມື້ນີ້? ບ່າວ ບ່າວໄລບໍ? ບ່າວໄລກັບບ່າວອີ່ຫຍັງ ບ່າວຫຍັງກໍລືມໄປເດ້ ເວົ້າມື້ກີ້ນີ້ກໍໄດ້. ຫື? ບ່າວບີ້ ກັບສາວບຸນ. ສາວບຸນ. ໂດຍ. ສະບຸນມານັ້ນບໍ່? ໂດຍ. ຕ້ອງກິນ ຕ້ອງເອົາລ້າມຊັ້ນນີ້ໜ້ອຍ. ຕ້ອງເອົາລ້າມໃຫ້ຊັ້ນເອົາເດີ. ໂດຍ ປະມານນີ້ ໄຄຢູ່ ຂຸດຍາກເດ້ນີ້. ແລ້ວກໍຕຽມຊື່ມາເຊາະເນາະ. ໂດຍ. ດິນດານ. ຫຶ? ດິນດານ ເປັນແຜ່ນ. ເອີ ມາ ຕຽມຈົກກັບປັນແກ້ວຄົນເຖົ້າເນາະ ນີ້ພີ່ນ້ອງ. ໂອ້ຍ ຍັງຄືຫຼາຍ ຍັງຄືສູງຢູ່ ເຈົ້າ ມັນຊິຫຼົ່ນລົງມາໃສ່ຫົວບໍ່ຈັກ ເນາະ. ໂດຍ. ຫຼົ່ນ ຫຼຸດຕຳພື້ນນີ້ຕາຍແລ້ວ. ເອົ້າ ແລ້ວເລີຍຕິ ຊວນໂຕບາດນີ້. ເອົາບໍ່ບາດ. ເອີ. ປວດເບິດແອວນີ້ພີ່ນ້ອງເອີຍ. ໃຜ. ເບິດຍຸກນີ້ກໍໄດ້ຢູ່ດອກ ເລິກເຕີບໄດ້ນີ້ກໍໄດ້. ໂດຍ. ຊວນຂຶ້ນລົດຂຶ້ນທາງໃດກະ ໄດ້ເຫື່ອຍ້ອນບາດນີ້ ຈາກໜາວໆ ຮ້ອນແລ້ວບາດນີ້ພີ່ນ້ອງ. ເນາະ ໂອ້ ເລິກຢູ່ເດ້. ນະ ເລິກເຕີບເລີຍເນາະ ຮອດແລ້ວ ອັນນັ້ນນະ 60-70 ນະ. ໂດຍ. ຄັນບໍ່ກົວ ກົວອີກສັກໜ້ອຍຊິຖ້ວມຫົວເຮົາ. ພໍດີເລີຍ ນະ. ພໍດີເອົາທໍ່ມາລົງສະບາຍເລີຍນະ. ແຕ່ງໜ້ອຍໜຶ່ງນີ້ກໍຊຸບປຸບລົງໂລດແຫຼະ ເນາະ. ນີ້ ດຽວຈັ່ງຄ່ອຍເອົາອັນນັ້ນ ເອົາສຽມແຕ່ງ. ຫຍັງ ຫົວຫຍັງ? ເຮົາຫຼອນໄດ້ໄດ. ຮະ? ເຫັນໃດ? ເຈົ້າອັນຄືອ່ອນແທ້ວະ. ມີອັນດຽວນີ້ບໍ່? ແມ່ນ. ໂຕກະບໍ່ຕ້ອງຕັກຫຼາຍ ມັນໜັກກະ. ຫິວເຂົ້າມາທັນທີເລີຍບາດນີ້. ລົມແຮງຂະໜາດ. ນະ. ລົມ. ໂນ້ເຮີ້ຍ. ມັນພິລຶກໂພດບໍ່? ຄົນຕາຍມີແຮງບໍ່ຈັກ. ຮະ? ຄົນຕາຍມີແຮງບໍ່ຈັກ ຄືລົມແທ້. ຕາຍໄປແລ້ວມີແຮງ. ເອົ້າ ຕົກກົກໄມ້ກໍຍັງຕາຍນີ້ແຫຼ້ວ. ເອີ ຕາຍບໍ່ເຈັບບໍ່ໄຂ້ຫັ້ນນະ. ສົງໄສຢູ່ຊະ. ຮະ? ສົງໄສຢູ່ ເນາະ ມັນລົມແນວນີ້ເນາະ. ເອີ ເຄີຍເດ້ແຕ່ເກົ່າ. ບ້ານເຮົາຖ້າກາຮ້ອງນີ້ແມ່ນແລ້ວເດ້. ບໍ່? ແມ່ນ. ຄຳກາຮ້ອງນັ້ນ ມີຄົນຕາຍ. ເອີ ວ່າແລ້ວເກີ ອີ່ຫຼີ. ຊ່າງວ່າແທ້. ເອົາ ດຽວໃຫ້ນ້ອງເພິ່ນຕັກຊຸດນີ້ຂຶ້ນກ່ອນ ໃຫ້ມັນເບິດກ່ອນເນາະ. ເອີ ລະບົບດູດຊຶມ ໄກດອກ ມັນສະບາຍຢູ່ດອກ ບໍ່ໄດ້ດູດ ບໍ່ໄດ້ຫຍັງ ຄືໃນເມືອງພີ່ນ້ອງ. ລະບົບດູດຊຶມນີ້ ໂອ້ຍ ໃຊ້ໄປເຖາະ ຈົນລືມພຸ້ນແຫຼະ. ຫຍັງ? ຕາຍ ບໍ່ເຫັນກັນເມື່ອຍບໍ່? ເປັນໄຂ້ແລ້ວນີ້ນະ. ຮະ? ເປັນໄຂ້ກາງເວັນ. ເປັນໄຂ້? ເປັນ. ປັນກາງໄຄກາງເວັນ. ບໍ່? ໂດຍ ກໍ ນີ້ ຮຽບຮ້ອຍແລ້ວ. ເອົາ ວາງສຽມສ່ວນກ່ອນຈັກໜ້ອຍ. ຂ່າວດີຫຍັງເນາະ? ວາງສຽມສ່ວນກ່ອນ ຢູ່ຫັ້ນແຫຼະ ບໍ່ຕ້ອງຂຶ້ນມາ. ເອົາຢູ່ກາງຄຸ້ມນີ້ແຫຼະ. ເອີຍ ໂອ້ຍ ປວດຫຼັງປວດແອວເດ້ພີ່ນ້ອງເອີຍ. ກໍຖືວ່າເລິກເຕີບໄດ້ແລ້ວ ປະມານຈັກ 70 ນີ້ 70 80 ເຊັນນີ້ ຈາກນີ້ຂຶ້ນມານີ້ ເນາະ. ປະມານນີ້ ເກືອບໄດ້ສອງທ່ອນເພິ່ນ ກຽມແອວແລ້ວແມ່ນ ປະມານແມັດໜຶ່ງນີ້ກໍພໍດີແຫຼະ ໂດຍ ເນາະ. ເພາະວ່າມັນກະບໍ່ໄດ້ອັນຫົກລະຫວາ ສີ່ໜຶ່ງບໍ່ ພັງລະສອງ ລຽງກັນຂຶ້ນມານີ້ເນາະ. ໂດຍ ພຸ້ນສອງ ພີ້ສອງ ຖ້າວ່າຫົກນີ້ຊິປະມານແມັດ 50 ປະມານນັ້ນພີ່ນ້ອງ ຄວາມເລິກເພິ່ນຫັ້ນນະ. ໂດຍ ຝັ່ງນີ້ສາມ ຝັ່ງນີ້ສາມ ແຕ່ວ່າອັນນີ້ມີຢູ່ສີ່ ຝັ່ງນີ້ສອງ ຝັ່ງນັ້ນສອງ. ເອົາ ກໍພໍດີແຫຼະ ທັງອັນນີ້ອ້າຍມາມື້ນີ້ກໍມີພໍດີທາງພໍ່ໃຫຍ່ໃຈດີອີກທ່ານໜຶ່ງ ໂດຍ ຢູ່ທາງຝັ່ງໄທ ເພິ່ນກໍໄດ້ຊ່ອຍສົມທົບເຂົ້າມາ ໂດຍ ເຮັດຫ້ອງນ້ຳໃຫ້ເຈົ້ານີ້ແຫຼະ. ໂດຍ ເພິ່ນຝາກເງິນມາຊ່ອຍສົມທົບນຳ. ຮອບກ່ອນບ່າວຕູນແຈ້ງນ້ອງເພິ່ນ ກໍເປັນທາງອ້າຍໃຫຍ່ໃຈດີຄືກັນ 1,000 ບາດ. ອີກຮອບນີ້ທາງພໍ່ໃຫຍ່ໃຈດີຮ່ວມສົມທົບມາອີກ 300 ບາດພີ່ນ້ອງເນາະ. ກະສະຫຼຸບແລ້ວຢູ່ນຳອ້າຍນີ້ ມີຢູ່ລວມແລ້ວມີສອງທ່ານ 1,300 ບາດເດີ. ໂດຍ ອັນນີ້ບ່າວຕູນໄລ່ຕົວຍອດກົມໆໃຫ້ເຫັນ ແຕ່ວ່າແທ້ຈິງມັນເວລາບ່າວຕູນໄປຖອນອອກ ມັນກະອາດຊິໄດ້ບໍ່ເຕັມດອກພີ່ນ້ອງ ເພາະວ່າຫັກຄ່າທຳນຽມນຳແດ່ ກໍຊິວ່ານະ ມີແຕ່ວ່າມາແຈ້ງໃຫ້ນ້ອງເພິ່ນຮັບຮູ້ນຳ. ໂດຍ ແລ້ວກະໃຫ້ FC ໄດ້ຮັບຮູ້ນຳກັນອີກເນາະ ວ່າງົບມີສ່ຳໃດແລ້ວເນາະ ນຳໃຜແດ່. ແຕ່ວ່າຢູ່ນຳອ້າຍນີ້ມີຢູ່ 1,300 ບາດເດີ ໄລ່ຕົວເລກກົມໆເລີຍ ໂດຍ ໃຫ້ເຫັນເນາະ. ເອົາ ກໍມີແຕ່ວ່າຢາກໃຫ້ທາງນ້ອງເດີ ຂອບບຸນຂອບຄຸນ ຂອບອົກຂອບໃຈທາງຜູ້ໃຫຍ່ໃຈດີຢູ່ຝັ່ງໄທນີ້ເດີ. ໂດຍ ເພິ່ນຢູ່ດີມີແຮງຫັ້ນແຫຼະເອີຍ ຂອບບຸນຂອບຄຸນຫຼາຍໆເດີ ວ່ານີ້ຊິ ຝາກເງິນໃຫ້ນ້ອງນ້ອຍ. ແມ່ນ ເອົາ ໃຫ້ພອນເພິ່ນຫຼາຍໆ ເພິ່ນຢູ່ດີມີແຮງ. ຂອບບຸນຂອບຄຸນທີ່ຝາກເງິນມາໃຫ້ນ້ອງນ້ອຍ. ໂດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ສາທຸ ສາທຸ ນີ້ແຫຼະ ໃຫ້ຢູ່ດີມີແຮງນັ້ນແຫຼະເນາະ. ໂດຍ ເອົາ ດີໃຈເດ້ ທາງບ່າວຕູນກໍໄດ້ ແນວນີ້ແຫຼະຫຼະເອີຍ ເຮົາກໍຕ້ອງຮຽນເອົາ. ໂດຍ ຄຳເວົ້າຄຳວ່າອວຍພອນອວຍໄຊກໍບໍ່ມີຫຍັງຫຼາຍ ໃຫ້ເພິ່ນຢູ່ດີມີແຮງນີ້ລະ ຖືກແລ້ວ. ໂດຍ ເພິ່ນບໍ່ໄດ້ຕ້ອງການຫຍັງດອກ ແລະ ຊ່ຳນີ້ອ້າຍກໍດີໃຈແລ້ວ. ໂດຍ ດີໃຈນຳຫຼາຍໆ ພີ່ນ້ອງເອີຍ. ເອົາ ກະຖືວ່າທາງບ່າວຕູນໄດ້ມາແຈ້ງຂ່າວດີໃຫ້ກັບນ້ອງເພິ່ນໃນມື້ນີ້ເນາະ. ໂດຍ ຖາມວ່າຍັງຂາດຫຼາຍສິ່ງຫຼາຍຢ່າງບໍ່? ກໍຂາດຫຼາຍຢູ່ພີ່ນ້ອງເອີຍ ຄ່າສົງຄ່າສ້າງນຳແດ່ ຄ່າບລັອກ ຄ່າປູນ ແຮ່ຊາຍເຫຼັກ ນູ້ນນີ້ນັ້ນ ໄມ້ຕອກຂອບຕາກໍຍັງຫຼາຍຢູ່. ນີ້ກໍຖືວ່າເລີ່ມຕົ້ນວ່າຊັ້ນຊະເນາະ. ໂດຍ ເອົາ ທາງບ່າວຕູນກໍຂໍປະກາດອີກເນາະ ຖ້າຫາກວ່າທ່ານໃດຢາກຮ່ວມສົມທົບເນາະ ຫຼືວ່າເຮັດຫ້ອງນ້ຳຫ້ອງໃນໃຫ້ກັບນ້ອງເພິ່ນ ໃຫ້ມັນແລ້ວມັນທົ່ວ ກໍຍິນດີເດີພີ່ນ້ອງເດີ ຊ່ອຍກັນຄົນລະນິດຄົນລະໜ້ອຍເນາະ. ຍິນດີເປັນສະພານບຸນໃຫ້ທາງບ່າວຕູນກໍໄດ້ ສາມາດຕິດຕໍ່ມາຫາທາງບ່າວຕູນໄດ້ເນາະ. ເອົາ ກ່ອນອື່ນທາງບ່າວຕູນກໍຂອບບຸນຂອບຄຸນ ຂອບອົກຂອບໃຈທາງຜູ້ໃຫຍ່ໃຈດີຫຼາຍໆ ຈາກຝັ່ງໄທເນາະ. ທາງພໍ່ລາວກໍບໍ່ໄດ້ອອກຊື່ສຽງລຽງນາມ ກໍມີແຕ່ວ່າເອົາເປັນຜູ້ໃຫຍ່ໃຈດີກໍແລ້ວກັນເດີວ່າຊັ້ນເນາະ. ຂໍໃຫ້ຢູ່ດີມີແຮງ ພ້ອມຄອບພ້ອມຄົວ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສຈາກໂລກໄພໄຂ້ເຈັບທັງປວງທັງຫຼາຍເນາະ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ອາຍຸໝັ້ນຂວັນຍືນ ພ້ອມຄອບພ້ອມຄົວ ສາທຸເດີເນາະ. ເອົາ ຂອບບຸນຂອບຄຸນເຊັ່ນດຽວກັນທາງ FC ທີ່ຄອຍເປັນກຳລັງແຮງໃຈ ແລະ ຕິດຕາມເນາະ ຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນເນາະ ບໍ່ປະບໍ່ຖິ້ມ ຊັບພອດທາງບ່າວຕູນໂດຍຕະຫຼອດມາ ຄົນລະໜຶ່ງໄລ້ໜຶ່ງແຊ ເພື່ອເປັນກຳລັງແຮງໃຈພີ່ນ້ອງ. ຢູ່ດີມີແຮງພີ່ນ້ອງ. ສຳລັບຄລິບນີ້ບ່າວຕູນລາແລ້ວ ພ້ອມກັບນ້ອງນ້ອຍເນາະ. ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສະບາຍດີເດີ. ສະບາຍດີ. ມາມື້ນີ້ມັນຊິແລ້ວເນາະນ້ອງເນາະ. ໂດຍ. ໄກຢູ່ດອກ. ໃຜເນາະຊິຊື້ອັນນັ້ນມາໃຫ້ບາດນີ້ເຮີ້ຍ? ຊື້ເດີ. ເອົ້າ ຊື້ອັນ ຄັນໄດບໍ່? ບໍ່ແມ່ນບັນໄດລະ ອັນທໍ່ຫັ້ນແຫຼະ. ໂອ້ ຕ້ອງແມ່ນ ຮະ? ບ່າວນິວເດີ. ບໍ່? ແມ່ນແຫຼະ ບ່າວນິວຄົນຫຼໍ່ເດ້. ໂອ້ ຄັກໆໆໆ ຊັ້ນ ໄປໆ ພີ່ນ້ອງເອີຍ ຢູ່ດີມີແຮງເນາະ.